ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ເຮົາຊິມາເອົາຫຍ້າໄປໃຫ້ແບ້ເນາະພີ່ນ້ອງເນາະ. ກໍຄືວານນີ້ພໍ່ບ້ານເພິ່ນຕັດຫຍ້າເນາະ, ນີ້ເພິ່ນອະນາໄມສວນ ເພິ່ນກໍເລີຍຕັດຫຍ້າຫວານເນາະພີ່ນ້ອງເນາະ. ເຮົາກໍເລີຍມາເອົາໄປໃຫ້ແບ້ເນາະພີ່ນ້ອງເນາະ. ເອົາໃສ່ຊອບໄວ້ເນາະ, ໃສ່ຊອບໄວ້ແລ້ວກໍໄປໃຫ້ແບ້ເນາະ. ອັນນີ້ກໍຄືຫຍ້າຫວານເນາະພີ່ນ້ອງເນາະ. ນີ້ ແບ້ກິນຄັກຂະໜາດ. ເພິ່ນຕັດອອກຈາກຕົ້ນໄມ້ເນາະ. ອັນນີ້ກໍຄືກົກໝາກນາວເນາະພີ່ນ້ອງເນາະ. ຫຍ້າຫວານເຮົາກໍຊິປູກຕາມແຄມກົກອັນໝາກນາວເນາະພີ່ນ້ອງເນາະ. ນີ້ ເຮົາກໍຊິມາເກັບເອົາໃສ່ຊອບເນາະ, ເກັບໃສ່ຊອບໄວ້. ນີ້ ໝາກນາວແປ້ນພິຈິດເນາະພີ່ນ້ອງເນາະ. ມື້ໜ້າເຮົາຊິພາມາເລາະເບິ່ງສວນເນາະພີ່ນ້ອງເນາະ. ມື້ນີ້ເຮົາມາເອົາຫຍ້າໃຫ້ແບ້ກ່ອນເນາະ. ນີ້ກໍແຕ່ຫຍ້າຫວານໝົດເນາະພີ່ນ້ອງເນາະ. ໝາກນາວກໍດົກໆ ພີ່ນ້ອງ. ອ້າວ ສຳເລັດເນາະພີ່ນ້ອງເນາະ, ເອົາຫຍ້າໃຫ້ໄດ້ສີ່ຊອບເນາະ. ເອົາໄປປະໄວ້ໃຫ້ແບ້ເນາະພີ່ນ້ອງເນາະ, ສີ່ຊອບ.